ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນ ຫຼັງຈາກທີ່ບ່າວຕາຖຳກັບລູກກັບເມຍເດີນທາງ ສະຫຼຸບແລ້ວກະຄືນ້ອງໂຊກບໍ່ໄດ້ຢູ່ນຳອົນເນາະພີ່ນ້ອງເນາະ. ມີ FC ທີ່ເພິ່ນຄອມເມັນມາວ່າ ລ້ຽງລູກຕົວເອງກໍຍັງຈະໄມ່ໄຫວຢູ່ແລ້ວ ໃຫ້ເຂົາໄປຢູ່ກັບພໍ່ກັບແມ່ເຂົາ. ອັນນີ້ມາຟັງອົນເວົ້າກ່ອນເດີພີ່ນ້ອງເດີ. ສິ່ງທີ່ອົນເວົ້າໄປນະ ໜຶ່ງ ອົນຢາກໃຫ້ຟັງໃຫ້ຈົບຄລິບພີ່ນ້ອງເອີຍ ແລະຢາກໃຫ້ເຂົ້າໃຈ ຢາກໃຫ້ເຂົ້າໃຈອົນພີ່ນ້ອງເອີຍ. ອອໂຕ້ນອນເດີພີ່ນ້ອງເດີ ບໍ່ຢາກເວົ້າດັງຫຼາຍ ອົນກໍໄດ້. ອອໂຕ້ລາວນອນ ອົນຫາກະອາບນ້ຳແລ້ວພີ່ນ້ອງເອີຍ. ຕັ້ງອັນນີ້. ຟັງເດີ ອົນຊິເວົ້າໃຫ້ຟັງພີ່ນ້ອງ. ທຳອິດນະແນວນີ້ເນາະ ອົນຖາມອັນນາງອິນນະ ຖາມເມຍບ່າວຕາຖຳນະ ຊິໂຕພາກັນເມືອນີ້ ຊິໂຕຊິໄປຫາເງິນບໍ່ ຫຼືວ່າແນວໃດ? ອົນຖາມນ້ອງຫັ້ນນະ ນ້ອງມາເນາະ ນ້ອງມາ ເພາະວ່າຕອນຢູ່ເຮືອນແມ່ນະ ບໍ່ໄດ້ຖາມພີ່ນ້ອງເອີຍ ບໍ່ໄດ້ລົມກັນ ບໍ່ໄດ້ຖາມເນາະ. ເພາະວ່າຕາຖຳມາຮອດອັນມະຫາໄຊປຶບ ມາຮອດປຶບເນາະ ເພາະວ່າຕອນນັ້ນອົນກໍຕຽມເຄື່ອງຕຽມຂອງຢູ່ແລ້ວເນາະ. ເອົາ ອົນ ເຈົ້າຊິເມືອມື້ໃດກໍຊິເມືອມື້ນີ້ແຫຼະ ເຮົາກໍຊິເມືອພ້ອມເຈົ້າ ເມືອພ້ອມກັນເລີຍ. ລາວກໍວ່າເຄື່ອງເມຍລາວຊັກມາແຕ່ບ່ອນເຮັດວຽກພຸ້ນແລ້ວ ຍັງປຽກຢູ່ ເມຍກຳລັງຊິຕາກເຄື່ອງ ບໍ່ຕ້ອງຕາກກະຢ່າ ເກັບໆເມືອພ້ອມອົນວ່າ ບ່າວຕາຖຳວ່າແນວນີ້ ກໍເລີຍເກັບໆກະຕຽມເຄື່ອງ ພໍ່ແອກໍຂົນໃສ່ຊາເລັ້ງ ແລ້ວກໍອົນກໍຖ່າຍຄລິບ ກໍຕາມໃນຄລິບເນາະ ກໍມາສົ່ງ ກໍມາ ມາແຫຼະ ອົນໄດ້ຖາມແມ່ຈີດຢູ່ ແມ່ຈີດ ວ່າແນວໃດ ອັນທ້າວໂຊກນະ ຊິໃຫ້ຕາຖຳເອົາເມືອບໍ່? ຕາຖຳວ່າ ໃຫ້ເອົາເມືອແຫຼະ ໃຫ້ແມ່ມັນເອົາວ່າຊັ້ນ ໃຫ້ນາງອິນນະເອົາວ່າຊັ້ນ ໃຫ້ນາງອິນນະເບິ່ງເນາະພີ່ນ້ອງເນາະ. ແມ່ຈີດລາວກໍເລີຍປະໃຫ້ຕາຖຳກັບອັນນາງອິນນະເອົາມາທ້າວໂຊກນະພີ່ນ້ອງເອີຍ ກໍເລີຍມານຳກັນ ນັ່ງລົດມານຳກັນນັ້ນແຫຼະ. ພໍມາປຶບແລ້ວເນາະ ອົນລະກິນເຂົ້າພີ່ນ້ອງເອີຍ ກິນເຂົ້າແລ້ວກະ ອົນອາດຈະບໍ່ໄດ້ຖາມຢູ່ໃນຄລິບບໍ່ ຫຼືວ່າຖາມຢູ່ໃນຄລິບ ຫຼືວ່າຈົບຄລິບແລ້ວ ປະມານນີ້ເນາະ. ອົນກະບໍ່ຈື່ພີ່ນ້ອງ ແຕ່ວ່າຖ້າ FC ເພິ່ນເບິ່ງຄລິບ ເພິ່ນຫາກຊິເຂົ້າໃຈ ເພິ່ນຊິຮູ້ພີ່ນ້ອງວ່າອົນເວົ້າຫຍັງເນາະພີ່ນ້ອງເນາະ. ໃນຄລິບຫັ້ນນະ ວ່າອົນໄດ້ຖາມນ້ອງເລື່ອງນີ້ບໍ່ໃນຕອນກິນເຂົ້າ ແຕ່ອົນນະຖາມວ່າ ອິນ ຊິໂຕເມືອ ຊິໂຕຊິເຮັດແນວໃດ ໄປເຮັດວຽກບໍ່? ບໍ່ ຕາຖຳວ່າຍັງບໍ່ທັນໄດ້ເຮັດວຽກ ແມ່ເຖົ້າເຮົາເອົາທີ່ໃຫ້ ເອົາທີ່ໃຫ້ ເອົາດິນໃຫ້ ໃຫ້ປູກມັນ ປູກໄດ້ແລ້ວເວລາຂາຍແລ້ວຊິໂຕກໍເອົາເງິນນະ. ອ້າວ ປູກມັນນີ້ ເມຍໂຕເດຊະ ເມຍກໍໄປນຳກັນແຫຼະ ໄປປູກນຳກັນ ເຮັດນຳກັນ. ອົນກໍເລີຍຖາມວ່າ ທ້າວໂຊກເດ ບັກໂຊກເດ ສູຊິເຮັດແນວໃດ ສູໄປປູກມັນ ສູຊິເອົາໄປແຂ່ງແດດໃນຫຍັງ ໃນປ່າຫາບໍ ວ່າລູກສູເຈັບສູເປັນສູໄຂ້ໃດ. ອົນລະວ່ານີ້ ມັນເປັນ ມັນເຈັບ ມັນເປັນມາ ມັນໄຂ້ມາແຫຼະ ຍາກ. ອົນລະວ່າແນວນີ້ ບໍ່ ນາງເມຍລະຕອບ ບັດນີ້ຫາ ນາງອິນຕອບວ່າ ຊິປະໄວ້ໃຫ້ນ້ອງເອົາ ລາວວ່ານ້ອງລາວຫາເອົາ. ແລະອົນລະໂທໄປຫາແມ່ຈີດ ກໍບໍ່ໄດ້ເຊີງວ່າຊິເວົ້າໃຫ້ຟັງອີ່ຫຍັງດອກ ມີແຕ່ເວົ້າວ່າ ແມ່ ອັນໂຊກນະ ເມືອໄປ ອັນອິນມັນບໍ່ໄດ້ເອົາ ເພາະວ່າອິນມັນຊິໄປປູກມັນ ມັນຊິອອກສວນ ປູກມັນນຳຕາຖຳ ມັນຊິຝາກເນາະ ອັນບັກໂຊກເອົາໄວ້ນຳນ້ອງມັນ. ເລີຍແມ່ຈີດກໍເລີຍວ່າ ຄັນຊິເວົ້າແນວ ຄັນວ່າຊິຝາກໄວ້ນຳນ້ອງຫັ້ນແຫຼະ ໃຫ້ມຶງນະເອົາໄວ້ ລາວເວົ້າ ແລ້ວກູຊິລົງມາເອົາ. ແມ່ຈີດລາວເວົ້ານຳອົນແນວນີ້ເນາະພີ່ນ້ອງເນາະ ທີ່ເອົາໄວ້ນະ ເອົາ ອັນແມ່ຈີດລາວເປັນຄົນບອກໃຫ້ອົນນະເອົາມ້ຽນ ເອົາໄວ້ນຳໂຕກ່ອນຈັກຄືນ ລາວເວົ້າຫາ ຕື່ນເຊົ້າມາລາວຈຶ່ງຊິລົງມາ ລາວຊິລົງມາຫາອົນຢູ່ເຊໂນພີ້ນະ ລາວຊິມາເອົາທ້າວໂຊກນະເມືອ ເພາະວ່າລາວບໍ່ວາງໃຈ. ໜຶ່ງມານະ ທ້າວໂຊກນະ ລາວຂີ້ດື້ ລາວດື້ກວ່າອອໂຕ້ອີກພີ່ນ້ອງ ອັນໂຊກນະ. ແລ້ວບັດນີ້ແຫຼະ ລາວຢ້ານແບບວ່າເພີນຫັ້ນນະ ລາວຊິຄຶດກິນແໜງ ແມ່ຈີດຫາ ຢ້ານຄຶດກິນແໜງ ຕົກເຮືອນຕົກຊານ ຢ້ານລົງນ້ຳລົງໃນ ເປັນຫຍັງ ລາວຄຶດແບບນັ້ນຫັ້ນນະ ແມ່ຈີດຫາ. ຄັນເວົ້າແນວນັ້ນລະ ມຶງເອົາໄວ້ໃຫ້ກູເດີ ລາວວ່ານີ້ແຫຼະ. ອົນກໍເລີຍລົມກັບນ້ອງວ່າ ແນວໃດ ສູຊິເອົາໄວ້ນຳກູບໍ່? ເອົາໄວ້ນຳເຈົ້າລະເຮັດແນວໃດ? ຕາຖຳວ່າ ອີ່ແມ່ລາວຊິລົງມາເອົາ ໄວ້ນຳກູນີ້ກ່ອນ ມື້ອື່ນຕື່ນມາລະອີ່ແມ່ລາວຈຶ່ງຊິມາເອົາ. ແລະນາງອິນລະກໍເລີຍເວົ້າ ນາງອິນຫັ້ນແຫຼະເວົ້າວ່າ ອັນນັ້ນແມ່ ອົນກໍເລີຍເວົ້າວ່າ ແມ່ເຖົ້າແມ່ຍ່າເຈົ້ານັ້ນ ລາວບໍ່ວາງໃຈ ເຈົ້າເວົ້າໄວ້ນຳນ້ອງ ລາວລະວ່າ ບໍ່ ໄວ້ນຳນ້ອງຢູ່ ແຕ່ວ່ານ້ອງກໍມີແມ່ເຮົາ ໃຫ້ແມ່ເຮົາເບິ່ງນຳ ໃຫ້ແມ່ເຮົາກັບນ້າສາວເຮົາ. ລາວລະເວົ້າແນວນີ້ ບັດນີ້ຫາກກໍເລີຍ ສາວຖໍ້າກໍວ່າ ຊິເອົາເມືອຫັ້ນແຫຼະ ເຮົາຊິເອົາເມືອ ເອົາເມືອຫຼິ້ນຢູ່ພຸ້ນ ເອົາເມືອເບິ່ງ ເພິ່ນເວົ້າຫາສາວຖໍ້າຫາ ກໍເລີຍວ່າ ຄັນເອົາໄວ້ນຳແມ່ລາວ ແລ້ວແມ່ລາວກໍເນາະ ເວົ້າ ລາວກໍຄິດແບບຢ້ານເຂົາເບິ່ງບໍ່ເບິ່ງ ບັດນີ້ນະ ມັນບໍ່ແມ່ນລູກຫຼານເຂົາ ລາວກໍຄິດຫຼາຍ ແມ່ຈີດນະ ມັນບໍ່ແມ່ນລູກຫຼານເຂົາ ຢ້ານເຂົາບໍ່ເບິ່ງບໍ່ຄືລາວ ບໍ່ຄົວບໍ່ຄາວ ຢ້ານປະເລີຍ ປະໄລ່ເລີຍ ໃຫ້ພໍ່ພັດໄປເຮັດວຽກແຕ່ສວນພຸ້ນ ແບບນີ້ຫັ້ນນາ ຄວາມໝາຍຂອງແມ່ຈີດນະ ພີ່ນ້ອງ ຢາກໃຫ້ອົນເອົາທ້າວໂຊກໄວ້ນະ ລາວບໍ່ວາງໃຈ ແລ້ວມາຟັງເບິ່ງນາງອິນເວົ້າຫັ້ນ ຊິເປັນຫຍັງຢູ່ນຳແມ່ເຮົາ ແມ່ເຮົາລາວກະມີແຕ່ລູກຜູ້ຍິງ ບໍ່ມີລູກຜູ້ຊາຍ ລາວກໍຢາກໄດ້ລູກຜູ້ຊາຍຢູ່ ລາວກໍເປັນຄົນບອກເຮົານະ ເອົາມາລ້ຽງຊ່ອຍຍ່າ ອັນແມ່ຜົວມຶງຊ່ອຍຍ່າມຶງ ຍ່າມຶງກໍແຮງເຖົ້າ ໃຫ້ລາວແຮງເມື່ອຍວ່າ ແມ່ເຮົາເວົ້າແນວນີ້ ລ້ຽງຊ່ອຍລາວ ກໍເລີຍວ່າ ເອົາເມືອລອງເບິ່ງ ບໍ່ເປັນແນວໃດກະເບິ່ງເດີ ຄືໂອນເວົ້າຫັ້ນແຫຼະ ພີ່ນ້ອງເອີຍ ເຕືອນນ້ອງຫັ້ນແຫຼະ ຕາຖໍ້າກັບຜູ້ເປັນພໍ່ກະໃຫ້ຄວາມອົບອຸ່ນລູກແດ່ ໂອນເວົ້າຫາ ເພາະວ່າສ່ວນມາກມີແຕ່ນາງອິນເອົາແຕ່ເອີແຕ່ແອະຢູ່ ຕາຖໍ້າບໍ່ຄ່ອຍໄດ້ເອົາຊ່ອຍປານໃດ ນອກຈາກແບບວ່າ ນາງອິນເຮັດຫັ້ນເຮັດນີ້ລະ ເອົາຢູ່ ເອົາແບບເລັກໆນ້ອຍໆ ເອົາແບບ 10 ນາທີ 20 ນາທີກໍປະໃຫ້ເມຍ ມີແຕ່ນາງອິນເອົາ ພີ່ນ້ອງເອີຍ. ເມຍຕາຖໍ້າກໍຈົບຢູ່ ເອົາລູກເອົາເຕົ້າຊ່ອຍແບບນີ້ແຫຼະ ພີ່ນ້ອງເອີຍ. ລາວກໍໄດ້ ເຂົາກໍເປັນເດັກນ້ອຍເນາະ ພີ່ນ້ອງເນາະ ຄືວຽກເຮືອນວຽກຊານກໍເຮົາກໍຕ້ອງບອກຕ້ອງໃຊ້ເຂົາ ເຮົາບໍ່ແມ່ນວ່າ ມາແລ້ວ ອັນເຂົາບໍ່ເຮັດແບບຊີ້ ເຮົາກໍຕ້ອງບອກຕ້ອງໃຊ້ເຂົາ ຕ້ອງເຮັດແນວນັ້ນແນວນີ້ແບບຊີ້ນະ ຄືຖ້ວຍບ່ວງຄືກັນ ມັນຫຼາຍລະລ້າງເດີອິນເດີ ລ້າງຕຸກນ້ຳມັນໝົດລະຫາຍເຂົ້າຕູ້ໄວ້ຫັ້ນ ຜົວເຈົ້າຫັ້ນດອກມັກກິນນ້ຳເຢັນ ໂອນກໍວ່າ ກໍບອກ ຄ່ອຍບອກຄ່ອຍສອນ ອັນເອົາດອກ ພີ່ນ້ອງເອີຍ ບໍ່ໄດ້ຮ້າຍໄດ້ຍາກດອກ. ຄືອັນ ບໍ່ແມ່ນສັງ ເຖິງວ່າຕາຖໍ້າຊິເອົາເມຍໃໝ່ກໍຄືນາງກຸ້ງກໍເນາະ ພີ່ນ້ອງ ຄັນຊິເວົ້າແລ້ວກໍ ລາວເຖິງລາວຊິຕາຍແລ້ວວ່າຊັ້ນຊະ ແຕ່ວ່າມັນຍັງມີຄວາມຄິດຮອດຄິດເຖິງ ຍັງມີຄວາມຮັກຄວາມແພງຢູ່ ສຳລັບໂອນນະ ພີ່ນ້ອງ. ຄືໂອນເຫັນໜ້າລູກນີ້ ເວລາເຫັນໜ້າທ້າວໂຊກ ຫຼືວ່າໃບບຸນນີ້ ແບບມັນຄິດຮອດນະ ຄິດຮອດຈ້ອຍໆ ພີ່ນ້ອງເອີຍ. ແລ້ວກໍເວົ້າຢູ່ວ່ານາງອິນບໍ່ໃຫ້ຄຽດບໍ່ໃຫ້ຫຍັງ ຄັນເວົ້າເຖິງກໍເຮັດເລີຍ ກະມັນມາຢູ່ໃນຄອບຄົວແລ້ວ ມັນກະເກີດຄວາມຮັກຄວາມແພງ ເຖິງຊິຕາຍຈາກກະໃຫ້ເວົ້າເຖິງແດ່ ມັນກະບໍ່ໄດ້ວ່າແນວໃດ ພີ່ນ້ອງ. ເມຍຕາຖໍ້ານະ ເປັນພີ່ສັງ ມັນກະວ່າຫັ້ນນະ ມັນກະຈົບຢູ່ດີຢູ່ຫັ້ນນະ. ນັ້ນແຫຼະພີ່ນ້ອງເອີຍເນາະ ໃຫ້ເຂົ້າໃຈເດີ ສິ່ງທີ່ໂອນທີ່ເອົານ້ອງໂຊກໄວ້ຫັ້ນ ພີ່ນ້ອງເອີຍ. ບໍ່ມີຫຍັງດອກເນາະ ພີ່ນ້ອງເນາະ ກະຊິມາເວົ້າເລື່ອງນີ້ແຫຼະ ສິ່ງທີ່ຢາກເອົາໄວ້ຄືແມ່ຈີດລາວບໍ່ວາງໃຈ ກະວ່າ ກະລອງກ່ອນ ໂອນກະເລີຍເວົ້າກັບແມ່ວ່າ ປ່ອຍກ່ອນ ລອງໄປກ່ອນ ຄັນເຈົ້າຍັງຫ່ວງໆແບບນີ້ກະ ມັນເມື່ອຍລາວຫັ້ນ ແຕ່ວ່າໂອນກະຮູ້ສຶກວ່າແມ່ຫັ້ນ ແມ່ຈີດນະ ຮູ້ສຶກວ່າລາວມີຄວາມສຸກຫຼາຍຂຶ້ນ ພີ່ນ້ອງເອີຍ. ແບບລາວອັນບໍ່ອົດຫຼັບອົດນອນປານໃດ ເພາະວ່າຊ່ວງສອງອ້າຍນ້ອງເຂົາຢູ່ນະ ພີ່ນ້ອງ ໂຕໃດໝໍນ້ອງນີ້ລຸກໄຫ້ແລ້ວ ໄຫ້ລຸກຂຶ້ນມາກິນນົມແລ້ວ ເອົາໝໍນີ້ກິນນົມຫຼັບແລ້ວ ບັດໝໍເອື້ອຍຕື່ນຂຶ້ນມາໄຫ້ອີກ ຢາກກິນນົມອີກ ແບບມັນບໍ່ໄດ້ຫຼັບ ມັນພັກຜ່ອນກໍບໍ່ພຽງພໍ ລາວເຮັດຕັ້ງຊົງລາວຂຶ້ນ ລາວເຈັບຫົວເຈັບຫາງ ລາວບໍ່ຄ່ອຍສະບາຍ ແມ່ຈີດນະ ພີ່ນ້ອງເນາະ. ໄປ ຕາຖໍ້າເອົາໄປບັດນີ້. ຕາຖໍ້າກັບເມຍເອົາໄປຊ່ອຍ ແລ້ວກະເບົາບາງໄປ ສະບາຍໃຈໄປ ແລ້ວກະລາວກະເປັນຫ່ວງ ຄືມື້ເຊົ້ານີ້ລາວກະບອກ ລາວກະເວົ້າກັບຕາຖໍ້າຫັ້ນແຫຼະ ໃຫ້ເບິ່ງລູກເບິ່ງເຕົ້າດີໆ ຖ້າວ່າທ້າວໂຊກເປັນອີ່ຫຍັງໄປນີ້ ລາວວ່າລາວຊິຕັດແມ່ຕັດລູກກັບຕາຖໍ້າເລີຍ ແມ່ຈີດລາວເວົ້າຫາ ກູຕັດແມ່ຕັດລູກ ຢ່າມາໃກ້ກູເລີຍໄດ໋ ລາວເວົ້າແນວນີ້ແຫຼະ ອັນສ່ຳລູກຜູ້ດຽວນະ ຄົວຄາວບໍ່ໄດ້ນະ ລາວກະເວົ້າຫຼາຍຫັ້ນແຫຼະ ຫາກຕາຖໍ້ານີ້ຊິເກັບໃສ່ຫູບໍ່ ຫາກບໍ່ຮູ້ ພີ່ນ້ອງເນາະ. ທາຄຣີມ ພີ່ນ້ອງ ອອໂຕ້ກໍນອນນີ້ເດ້ ເຫັນຫົວຢູ່ນີ້ ນອນ ພີ່ນ້ອງເອີຍ ໄຫ້ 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 ແອບ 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 ສໍ່ຂະໜາດເລີຍ ຢາກນອນ. ຄຣີມ ຣີມກັນແດດ ພີ່ນ້ອງເອີຍ ທາໃຫ້ໝົດຊະ. ມັນຊິໝົດລະ. ນັ້ນແຫຼະ ສິ່ງທີ່ອ້ນເວົ້າກໍຢາກໃຫ້ເຂົ້າໃຈເນາະ ພີ່ນ້ອງເນາະ ຢາກເຂົ້າໃຈ ບໍ່ແມ່ນວ່າເຮົາກໍຍັງລ້ຽງລູກເຮົາບໍ່ກຸ້ມແລ້ວ ຍັງຊິຫາລູກນ້ອງລ້ຽງອີກ ເອົາໄປຢູ່ກັບພໍ່ກັບແມ່ເຂົາກໍດີຄືກັນ ພີ່ນ້ອງເອີຍ. ລ້ຽງເອົາ. ມື້ເຊົ້ານີ້ກໍນົມໝົດ ມື້ເຊົ້ານີ້ ອ້ນເຮົາຂໍກໍນົມໂອໂຕ້ວ່າ ຈັກເຕົ້າໜຶ່ງວ່າ ຂໍແດ່ ນົມມັນຝົນຕົກ ມື້ເຊົ້ານີ້ບໍ່ໄດ້ອອກໄປຊື້ ເພິ່ນວ່າ ເອົາລະແມ່ ອ້ນວ່າ ເອົາລະໄປສົ່ງໂລດແຫຼະ ຕອນຊິເມືອກໍວ່າສົ່ງ ອ້ນກໍບອກໃຫ້ສົ່ງ ສົ່ງເອົາ ຕອນຊິເມືອກໍໄດ້ ໄດ້ແລ້ວແມ່ ເພິ່ນວ່າເຮົາໄປຊື້ແລ້ວວ່າ. ພີ່ນ້ອງ ໂອເຄເນາະ ພີ່ນ້ອງເນາະ ທີ່ອ້ນເວົ້ານີ້ ອ້ນບໍ່ໄດ້ມາຕອບໂຕ້ອີ່ຫຍັງດອກເດີ ພີ່ນ້ອງເດີ ອ້ນຢາກເວົ້າໃຫ້ FC ໃຫ້ເຂົ້າໃຈເນາະ ແມ່ຈີດລາວຫ່ວງເຖົ້າໂຊກ ພີ່ນ້ອງເອີຍ ລາວກໍກຳລັງໃຫຍ່ ຄັນຊິເວົ້າແລ້ວກໍ ນ້ອງໂຊກນີ້ເປັນອ້າຍອອໂຕ້ນີ້ 2 ເດືອນ ພີ່ນ້ອງ ອອໂຕ້ນີ້ຮອດວັນທີ 29 ນີ້ກໍແມ່ນປີ 7 ເດືອນເນາະ ພີ່ນ້ອງເນາະ ເຖົ້າໂຊກນີ້ກໍກາຍແລ້ວເດ້ ວັນທີ 4 ເມື່ອກີ້ນີ້ລາວຄົບ ໜ້າຈະປີ 9 ເດືອນ ແຕ່ວ່າລາວເປັນຄົນນ້ອຍຊື່ໆເນາະ ພີ່ນ້ອງເນາະ ລາວເປັນຄົນນ້ອຍຄົນຍ້ອຍຊື່ໆ ແຕ່ທີ່ຈິງລາວກະເປັນອ້າຍຂອງອັນອອໂຕ້ ພີ່ນ້ອງ ໂອເຄເດີ ພີ່ນ້ອງເດີ ຄລິບນີ້ກະຊິລາໄປກ່ອນ ພໍ້ກັນຄລິບໜ້າ ພີ່ນ້ອງ ສະບາຍດີ ບາຍ.